ກາບສະບາຍດີທຸກຄົນ, ມື້ນີ້ກໍມາປົງສົບ ງານສົບຢູ່ທີ່ວ່າຫົວຄອຍຫຼັກ 4 ເນາະ, ສານ ຊື່ສານໃຫຍ່ທີ່ວ່າບໍ່ໄດ້ໄປຈອມທອງ. ມື້ນີ້ກໍສອງສົບພີ່ນ້ອງ. ມາຕິດຕາມເບິ່ງ, ບ່າວແປງຊິໄດ້ຖ່າຍບໍລິເວນກວ້າງໆໃຫ້ເບິ່ງໃນພື້ນທີ່ມາປົງສົບ. ມື້ນີ້ມີສອງສົບຊ້ອນເນາະ, ຜູ້ໜຶ່ງອາຍຸ 27 ປີ, ຜູ້ທີສອງລະແມ່ນປະມານ 68 ປີເນາະ. ມາຕິດຕາມເບິ່ງ ກໍຄືເປັນນັກຮົບເກົ່າ. ເພິ່ນຈະຈູດດ້ວຍໄຟເນາະ, ແຕ່ວ່າແລ່ນໄຟໃສ່ລາງ ແຕ່ບໍ່ໄດ້ໃຊ້ສຽງລະເບີດເນາະ, ແຕ່ວ່າໃຊ້ແບບທຳມະຊາດພີ່ນ້ອງ. ມາເບິ່ງນຳກັນ ຕິດຕາມຊົມນຳກັນວ່າຊິເປັນແນວໃດເນາະ. ຂໍສະແດງຄວາມເສຍໃຈນຳຜູ້ທີ່ວ່າເສຍຊີວິດເນາະ ຈາກໂລກນີ້ໄປເນາະ ກໍຄືສອງທ່ານເນາະ. ມື້ນີ້ຜູ້ມາກ່ອນ ແຕ່ວ່າຈູດນຳຫຼັງ, ຜູ້ມານຳຫຼັງ ແຕ່ວ່າຈູດກ່ອນເນາະ, ແຕ່ວ່າຢ້ານຝົນຕົກ ແລ້ວກໍມາເບິ່ງ ຕິດຕາມຊົມເບິ່ງ. ມື້ນີ້ງານສົບຢູ່ຈັດທີ່ວ່າຢູ່ລານຫຼັກ 4 ເນາະ ຄືທີ່ບ່ອນພັກໄຊຂອງຜູ້ທີ່ວ່າເສຍຊີວິດ ກໍຄືທີ່ວ່ານັກຮົບເກົ່າເນາະ. ມາຕິດຕາມຊົມເບິ່ງວ່າຊິເປັນແນວໃດພີ່ນ້ອງ. ອະດີດພະນັກງານສະຫະພັນຮົບເກົ່າແຫ່ງຊາດລາວ ປະຈຳຢູ່ແຂວງຄຳມ່ວນພວກເຮົາ ອີກເທື່ອໜຶ່ງ ຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອຕໍ່ບັນດາທ່ານອົງການຈັດຕັ້ງທຸກທ່ານທີ່ໄດ້ເອົາໃຈໃສ່ເບິ່ງແຍງຕະຫຼອດໄລຍະຜ່ານມາ ໄດ້ໃຫ້ການອົບອຸ່ນຊ່ວຍເຫຼືອ ເຮັດໃຫ້ການຫ້າງຫາກະກຽມການຈັດພິທີຊາປະນະກິດສົບຂອງພໍ່ເຖົ້າບຸນເພັງ ຄຳປັນຍາ ໄດ້ດຳເນີນໄປຢ່າງສົມກຽດເນາະ. ຮັບປະທານອາຫານທ່ຽງ. ເອົາຕັ່ງມານັ່ງ ຈັດອາຫານທ່ຽງພີ່ນ້ອງ. ຫຼັງຈາກຮັບປະທານອາຫານທ່ຽງແລ້ວ ຕອນນີ້ກໍຈະໄດ້ກຽມສົບລົງເຄື່ອນປ່າຊ້າເນາະ. ປົກກະຕິແລ້ວທຳມະດາບ່າຍໂມງເຄິ່ງ ແຕ່ວ່າຢ້ານຝົນຕົກ ເພິ່ນຊິອອກໄປຕອນ 12 ໂມງນີ້ລະ. ຫ້າງຫາກະກຽມກັບບ້ານວຽງວິໄລ ທ່າແຂກ ແຂວງຄຳມ່ວນຄືເກົ່າ ພີ່ນ້ອງ ໄດ້ເສຍຊີວິດ. ຄົນທີ່ເສຍຊີວິດກໍຍັງໜຸ່ມຢູ່ ອາຍຸ 27 ປີ ຫຼືວ່າ 27 ປີເນາະ. ແຕ່ວ່າໂລກຂອງເພິ່ນເຮົາກໍບໍ່ຮູ້ສາເຫດເນາະ, ເພິ່ນກະມາແຕ່ປະເທດເພື່ອນບ້ານເຮົາ ກໍຄືປະເທດໄທ ແລ້ວກໍມາຢ້ຽມມາຢາມປະເທດລາວ ກໍເລີຍໄດ້ເສຍຊີວິດ. ຕອນນີ້ກຳລັງເອົາສົບເຄື່ອນໄປປ່າຊ້າ ຊື່ສານຢູ່ຫຼັກ 4 ຫົວຄອຍຫຼັກ 4 ເນາະ ພີ່ນ້ອງເນາະ. ມື້ນີ້ບ່າວແປງມາງານສົບ ກະມາໄດ້ເກັບພາບຖ່າຍບັນຍາກາດເນາະ ໃຫ້ພີ່ໃຫ້ນ້ອງເບິ່ງເນາະ ທັງ FC ເຮົາທາງຕ່າງປະເທດເນາະ. ແຕ່ວ່າມີຫຍັງກະໄປເບິ່ງໄປຊົມນຳກັນ. ເຮົາຊິຜ່ານໄປຢູ່ໃນຫົນທາງໄປຜີປ່າຊ້ານີ້ ອອກໄປໃສ່ທາງຢາງດຳເນາະ. ອັນນີ້ກໍຄືບ້ານຫຼັກ 4 ກໍຄືໂຮງເລື່ອຍເກົ່າ ພີ່ນ້ອງ. ອອກໄປປະມານຢູ່ 2 ຫຼັກປາຍນີ້ລະພີ່ນ້ອງ ເພາະວ່າບໍ່ໄດ້ໄປຈອມທອງເນາະ. ໄປຊື່ສານທະຫານເກົ່າບ່ອນລານໃຫຍ່ຂອງຫຼັກ 4 ຫັ້ນ ຈະໄດ້ຈູດດ້ວຍກະແສຟືນນີ້ແຫຼະເນາະ, ກະແສຟືນທຳມະດານີ້ແຫຼະ. ຕອນນີ້ອອກມາຢູ່ຕະຫຼາດເພັດມະນີເຮົາໃນແຂວງຄຳມ່ວນເນາະ, ອອກມາໃສ່ທາງດຳແລ້ວພີ່ນ້ອງເອີຍ. ໄປຕິດຕາມຊົມນຳກັນແບບຍາວໆ. ຜູ້ໃດເຂົ້າມາຊົມຄລິບທາງຊ່ອງບ່າວແປງບັນນາ ກະຂໍໃຫ້ມີສຸຂະພາບເຂັ້ມແຂງແຂງແຮງນຳກັນ ໝັ້ນຍືນຄ້ຳຄູນ ພີ່ນ້ອງເຮົາ FC. ຝາກເຂົ້າເປັນກຳລັງໃຈ ຫຼືວ່າຕິດຕາມກັນໄວ້ນີ້ເດີ ພີ່ນ້ອງເຮົາເນາະ, ພໍໄດ້ເຮັດຄລິບຕໍ່ໄປເນາະ. ທີ່ວ່າເຮົາມື້ນີ້ກະມາປົງສົບ, ມື້ນີ້ກະສອງສົບຊ້ອນ, ກະນັກຮົບເກົ່າແດ່ກະແມ່ນເສຍຊີວິດພ້ອມກັນ, ແຕ່ວ່າໂຕນີ້ລະຢ້ານຝົນຕົກລະເພິ່ນໄປກ່ອນ. ລະຫວ່າງເດີນທາງກະສ່ຳນີ້ລະເນາະ, ເພິ່ນກະບໍ່ໄດ້ແຫ່, ກະຄົນກະບໍ່ຫຼາຍ, ເພິ່ນກະຢູ່ຫ້ອງແຖວເນາະ. ເພິ່ນເປັນທີ່ວ່າຜູ້ຍິງ ແຕ່ວ່າເຮັດເປັນຜູ້ຊາຍເນາະ, ເພິ່ນເຮັດຊິເວົ້າລະຄົນສອງປະເພດເນາະພີ່ນ້ອງ. ຖ້າຜິດພາດກໍຂໍໂທດຂໍອະໄພແດ່ເດີພີ່ນ້ອງເຮົາເນາະ, ເພາະວ່າເພິ່ນຈະມີເປັນຜູ້ຍິງຕໍ່ຜູ້ຍິງເຮັດເອົາດຽວເນາະ, ບໍ່ແມ່ນເອົາດຽວລະເອົາດຽວແທ້ນີ້ແຫຼະເນາະ, ກະທ່ອມແມ່ນຈອນເນາະ. ທຸກທ່ານກໍຜູ້ເປັນ ຜົວນີ້ແຫຼະເສຍຊີວິດເນາະ ອາຍຸ 27 ປີນີ້ໄດ້ເສຍຊີວິດ ອາຍຸຍັງໜຸ່ມນ້ອຍຢູ່ພີ່ນ້ອງເອີຍ. ຕອນນີ້ເຂົ້າໄປຮອດໄຟແດງຫຼັກ 4 ແລ້ວ ໃກ້ຊິຮອດອັນຜີປ່າຊ້າແລ້ວ ຢູ່ຂວາມືເນາະ ຜີປ່າຊ້ານີ້ກໍໄດ້. ການບັນຍາຍນີ້ກະບໍ່ເກັ່ງ ແຕ່ວ່າບ່າວແປງກະເຄີຍມາເນາະ ກະຢູ່ບ້ານວຽງວິໄລ ບ່ອນເສຍຊີວິດນີ້ກະເມືອງທ່າແຂກ ແຂວງຄຳມ່ວນ ກະໄດ້ມາຊ່ອຍງານເພິ່ນແປະເຮືອນພໍ່ບ້ານພາເລາະເນາະ. ກະຖິ້ມກັນບໍ່ໄດ້ເນາະ ກະເລີຍໄດ້ມາເກັບພາບບັນຍາກາດ ຫຼືວ່າເກັບພາບຖ່າຍແລ້ວໃຫ້ເບິ່ງ ແລ້ວໃຫ້ພີ່ໃຫ້ນ້ອງມາເບິ່ງວ່າຊິເປັນແນວໃດເນາະ ທີ່ວ່າງານສົບມື້ນີ້ເນາະ. ບ່າວແປງຊິໄດ້ຖ່າຍຍາວໆ. ອັນນີ້ກະບໍລິເວນເດີ່ນເນາະ ບ່ອນງົວນອນນີ້ແຫຼະ ເດີ່ນນີ້ແຫຼະ ກຳລັງເຂົ້າມາເນາະ. ທະຫານ ເພາະວ່າພໍ່ແມ່ປະຊາຊົນກໍໄດ້ທີ່ມານີ້ເນາະ ຫຼືວ່າທະຫານເສຍຊີວິດກໍໄດ້ເນາະ ຖືວ່າສູນໃຫຍ່ນຳຄຳມ່ວນນີ້ ນຳທ່າແຂກນີ້ເນາະ. ຖ້າບໍ່ໄປນີ້ກໍຈອມທອງເນາະ ເພິ່ນຈະຈູດສົບດ້ວຍເຕົາຫຼໍ່ເນາະ ອັນນີ້ເຕົາຫຼໍ່. ຄົນທີ່ເສຍຊີວິດນີ້ຍັງອາຍຸໜຸ່ມນ້ອຍຢູ່ເນາະ ອາຍຸ 27 ປີເນາະ ເປັນຜູ້ຍິງເນາະ. ຄົນກໍຫຼາຍຢູ່ໃດ໋ງານນີ້ເນາະ ຍາດຕິພີ່ນ້ອງຫຼາຍຢູ່. ເພິ່ນຢູ່ບ້ານວຽງວິໄລເດີ ເສຍຊີວິດມາປົງສົບຢູ່ສຸສານຫຼັກ 4 ເຮົາເນາະ. ນີ້ຄົນມາຫຼາຍຢູ່. ທຳມາ ສະວິຕັກກະ ສະວິຈາລາ ທຳມາ ອະວິຕັກກະ ວິຈາລາ ມັດທະທຳມາ. ມັນເປັນລານໃຫຍ່ໃນແຂວງຄຳມ່ວນເນາະ ຊິເວົ້າກັບໂບດ ຕ່າງປະເທດເອີ້ນລະໂບດ ໂບດກໍຄືຜີປ່າຊ້າຫັ້ນແຫຼະເນາະ. ຕົວນັ້ນກໍທາງເຂົ້າອອກຫຼັກ 4 ອອກໃສ່ຫົນທາງເລີຍເນາະ. ຊິເປັນສົບທະຫານເນາະ ເສຍຊີວິດ ຫຼືວ່າພໍ່ແມ່ປະຊາຊົນກໍໄດ້ເນາະ ມັນເປັນບ່ອນບໍ່ໄດ້ເກີດຫ້າມເນາະ ບ່ອນເສຍຊີວິດ. ຂໍສະແດງຄວາມເສຍໃຈນຳຜູ້ເສຍຊີວິດເນາະ ໃຫ້ໄປສູ່ສຸຄະຕິ. ມື້ນີ້ກໍບ່າວແປງນີ້ກໍມາປົງສົບເນາະ ມາຮັບໃຊ້ງານສົບທີ່ວ່າເສຍຊີວິດ ກໍແມ່ນຜູ້ເສຍຊີວິດກໍເປັນຜູ້ຍິງເນາະ ອາຍຸ 27 ປີເນາະ ຫຼືວ່າ 27 ປີເນາະ. ຈັກລະ ມືຊຸບເປີກໍບໍ່ຮູ້ຮອດຊື່ຄົນ ບໍ່ຮູ້ຮອດອັນຜູ້ເສຍຊີວິດ ໄທບ້ານດຽວກໍໄດ້. ໄດ້ໃຫ້ການອົບອຸ່ນຊ່ວຍເຫຼືອ ເຮັດໃຫ້ການຮັ່ງຫາກະກຽມ ການຈັດພິທີຊາປະນະກິດສົບຂອງພໍ່ເຖົ້າບຸນເພັງ ຄຳປັນຍາ ໄດ້ດຳເນີນໄປຢ່າງສົມກຽດເນາະ. ອີກເທື່ອໜຶ່ງ ຂ້າພະເຈົ້າຂໍອະນຸຍາດອວຍພອນໄຊໃນບັນດາທ່ານມາໃນງານສົບມື້ນີ້ ໃຫ້ບຸນຄ້ຳຢູ່ເຢັນ ຄົກລູກເຂັນຈະໄດ້ຮັບພານຊື່ນບານທຸກຄົນເດີເຈົ້າ. ຂໍໃຫ້ຝູງໂຍມເຖົ້າ ທະລາການລອຍໜຸ່ມ ຊຸມໝູ່ຍາດພີ່ນ້ອງໃຫ້ຍືນໝັ້ນຄູ່ສູ່ຄົນ. ຂໍໃຫ້ປະເສີດເລີດລົ້ນພົ້ນສິ່ງອັນຕະລາຍ ທຸງມື້ກິນເຂົ້າຫວານດີກິນມ່ວນເດີພີ່ນ້ອງເດີ. ຄັນເຖິງຍາມຫຼັບຍາມນອນ ຂໍໃຫ້ຫຼັບແຊບຊອຍສະບາຍບ້ານຄູ່ສູ່ອັນ. ຄັນນອນຫຼັບຂໍໃຫ້ໄດ້ເງິນພັນ ນອນຝັນຂໍໄດ້ເງິນໝື່ນ ນອນຕື່ນມາຂໍໄດ້ເງິນແສນ ແບມືໄປຂໍໄດ້ເງິນລ້ານ. ລູກຫຼານນ້ອຍທີ່ໄດ້ຈາກພວກເຮົາໄປທີ່ບໍ່ມີວັນຫວນຄືນນີ້ ກໍຖືວ່າເນາະ ມື້ອື່ນເດີພີ່ນ້ອງເດີ ມື້ວັນອາທິດ ເປັນມື້ຕັ້ງຫ້າງຫາກະກຽມ ມື້ອື່ນເນາະ ມື້ວັນອາທິດ ແລ້ວກໍວັນຈັນວັນທີ 8 ເນາະ ກໍຖືວ່າຢ່າລືມຢ່າພາດເດີພີ່ນ້ອງເດີ. ມື້ວັນອາທິດເດີ ມື້ອື່ນນີ້ແຫຼະພີ່ນ້ອງ. ຫຼັງຈາກທຳພິທີທາງສາສະໜາ ມອບຜ້າບັງສະກຸນ ແລ້ວກໍວາງທຽນເນາະ ວາງທູບວາງທຽນ ທີ່ວ່າສົ່ງສະການໃຫ້ຜູ້ເສຍຊີວິດຫັ້ນ ເນາະ ກໍຖືວ່າຂ້າພະເຈົ້າຕາງໜ້າຄອບຄົວ ຂໍສະແດງຄວາມເສຍໃຈນຳຜູ້ເສຍຊີວິດເນາະ ທີ່ວ່າລ່ວງລັບໄປ. ຄລິບນີ້ກໍກັບບ້ານກັບຊ່ອງພີ່ນ້ອງເນາະ. ຄລິບໜ້າຄລິບໃນພົບພໍ້ກັນໃໝ່ພີ່ນ້ອງ. ໄປກ່ອນໝົດສູ່ຜູ້ສູ່ຄົນ. ວິດີໂອນີ້ກໍຂໍລາ. ຜິດພາດປະການໃດກໍຂໍອະໄພນຳທ່ານຜູ້ຊົມທຸກທ່ານ.